ສະບາຍດີທຸກຄົນ, ຄລິບນີ້ສີພອນຈະມາພາທຸກຄົນສ້າງບັນຊີ BX Trade ຂຶ້ນມາໃໝ່ ສະບັບປີ 2025 ແບບງ່າຍໆ, ເຊິ່ງຈະມີຂັ້ນຕອນການສະໝັກ ຫຼືວ່າເປີດແບບໃດ ໄປຕິດຕາມນຳກັນເລີຍ. ຂັ້ນຕອນທີໜຶ່ງ ໃຫ້ຄລິກເຂົ້າໄປທີ່ລິງຂອງຄົນທີ່ແນະນຳມາ, ຄລິກເຂົ້າໄປເລີຍ. ຫຼັງຈາກຄລິກເຂົ້າລິງແລ້ວ ຈະໂຊໜ້າຕາການລົງທະບຽນຂຶ້ນມາ, ຈະມີຢູ່ສີ່ບລັອກ, ເຊິ່ງບລັອກສຸດທ້າຍໂຕນີ້ຈະບໍ່ໃຫ້ປ່ຽນແປງເນາະ, ກໍຄືເຮົາຈະປະແບບນີ້ເລີຍ. ຫ້ອງທີໜຶ່ງ ໃຫ້ປ້ອນ Gmail ທີ່ຕົນເອງສ້າງຂຶ້ນມາ. ຫ້ອງທີສອງ ສ້າງລະຫັດຜ່ານເຂົ້າສູ່ລະບົບ BX Trade. ໂຕນີ້ຈະບໍ່ແມ່ນລະຫັດ Gmail, ໂຕນີ້ຈະເປັນລະຫັດທີ່ສ້າງຂຶ້ນມາໃໝ່ ເພື່ອເປັນລະຫັດລັອກອິນເຂົ້າສູ່ລະບົບ BX Trade. ຫ້ອງດ້ານລຸ່ມ ຫ້ອງທີສາມ ຄອນເຟີມລະຫັດຜ່ານ ກໍຄືຂຽນລະຫັດຜ່ານໃຫ້ມັນຄືກັນກັບຫ້ອງທີສອງ. ຫຼັງຈາກປ້ອນຂໍ້ມູນເສັດສິ້ນ ໃຫ້ຄລິກເຂົ້າໄປທີ່ໝາຍຕິກດ້ານລຸ່ມ ປຸບ. ສຳລັບໃຜທີ່ຍັງບໍ່ຮູ້ເງື່ອນໄຂການສະໝັກ ສາມາດຄລິກເຂົ້າໄປອ່ານ ເອົາຂໍ້ຄວາມນີ້ໄປແປ ແລ້ວອ່ານໄດ້ເນາະວ່າມັນມີເງື່ອນໄຂຫຍັງແດ່. ຫຼັງຈາກຕິກໝາຍຕິກແລ້ວ ໃຫ້ຄລິກຄຳວ່າ Sign up ຫຼືວ່າລົງທະບຽນ. ຫຼັງຈາກນັ້ນໃຫ້ເຂົ້າໄປທີ່ແອັບ Gmail ແລ້ວຈະມີຂໍ້ຄວາມທີ່ສົ່ງມາທາງ Gmail ໃຫ້ຄລິກເຂົ້າໄປເລີຍ ແລ້ວຄລິກຄຳວ່າ Activate now ກໍຄື Activate ບັນຊີທີ່ສ້າງຂຶ້ນມາໃໝ່ ເພື່ອໃຫ້ບັນຊີນັ້ນເສັດສົມບູນ. ຄລິກເຂົ້າໄປເລີຍ ແລ້ວເປີດດ້ວຍຕົວໃດກໍໄດ້. ໂອເຄ ພຽງເທົ່ານີ້ການສະໝັກບັນຊີ BX Trade ກໍເສັດສຳເລັດເປັນທີ່ຮຽບຮ້ອຍ.